ດຽວຊິມາຕອບຄອມເມັນນີ້, ຄອມເມັນນີ້ໜ້າສົນໃຈຫຼາຍ. ລາວຖາມວ່າ ຖ້າຊື້ດ້ວຍເງິນ 50 ລ້ານເປັນເວລາ 10 ປີ, ແຕ່ລະປີຈະມີເງິນເທົ່າໃດນໍ? ຢາກຮູ້, ລອງຄິດໄລ່ໃຫ້ເບິ່ງແດ່. ຂອບໃຈສຳລັບຄອມເມັນເດີ, ຄອມເມັນນີ້. ລາວຖາມວ່າ ຖ້າລາວມີເງິນ 50 ລ້ານ ແລ້ວລາວເອົາເງິນນັ້ນໄປຊື້ຫຸ້ນ Nvidia ແລ້ວຖິ້ມປະໄວ້ 10 ປີຜ່ານໄປ ເງິນລາວຈະເປັນເທົ່າໃດ? ເງິນຈະມີເທົ່າໃດແຕ່ລະປີ? ດຽວເຮົາໄປຄິດໄລ່ເບິ່ງນຳກັນ. ຜົນຕອບແທນສະເລ່ຍຂອງຫຸ້ນ Nvidia ໃນ 1 ປີທີ່ຜ່ານມາປະມານ 35 ຫາ 37 ເປີເຊັນ. ເຮົາຈະເອົາຕົວນີ້ໄປໄລ່. ມາ, ບັດນີ້ເຮົາຈະມາເຂົ້າສູ່ການຄິດໄລ່. ຄິດໄລ່ກໍຄືເຮົາຈະມາເຂົ້າມາທີ່ Compound Interest. ລາວວ່າເງິນຂອງລາວມີ 50 ລ້ານ. ເງິນ 50 ລ້ານຂອງລາວ, ລາວມີເງິນ 50 ລ້ານ, ລາວຊື້ລາວປະໄວ້ເລີຍ. ຕອນນີ້ແຕ່ລະເດືອນແມ່ນລາວຈະບໍ່ໄດ້ຕື່ມໃສ່, ເຮົາກໍຊິບໍ່ຕື່ມ. ບັດນີ້ເວລາແມ່ນປະມານຈັກປີລະວະ? ມັນກໍ 10 ປີເນາະ, 10 ປີ, ຜ່ານໄປ 10 ປີມີເງິນເທົ່າໃດ? ຜົນຕອບແທນສະເລ່ຍຂອງຫຸ້ນ Nvidia ໃນປີທີ່ຜ່ານມາຈະມີເທົ່າໃດ? ໄປເບິ່ງ. ຈະຢູ່ທີ່ປະມານ 35 ຫາ 37 ເປີເຊັນ, ເຮົາມາໃສ່ເປັນ 35 ເປີເຊັນ. ໂອເຄ, ມາລັນໄປເບິ່ງເລີຍວ່າ ຜ່ານໄປ 10 ປີ ເງິນຂອງລາວຈະມີຢູ່ເທົ່າໃດ? ແທນໆ, ເງິນຂອງລາວຈະມີຢູ່ທີ່ 1,000 ລ້ານ, ສະເລ່ຍ 1,000 ລ້ານ. ບັດນີ້ເຮົາມາເບິ່ງແຕ່ລະປີ, ແຕ່ລະປີຂອງລາວ. ປີທີໜຶ່ງນີ້ຈະມີຢູ່ 50 ລ້ານ, ປີທີສອງມີຢູ່ 67, ປີທີສາມຈະມີ 91 ລ້ານ, ສ່ວນປີທີ 10 ຂອງລາວນີ້ຈະມີຢູ່ 1,000 ລ້ານ. ເຮົາມາເບິ່ງບັດນີ້, ເບິ່ງໂຕທີ່ເງິນຂອງລາວ, ເງິນຂອງລາວສະເລ່ຍຜ່ານມາ 50 ລ້ານ 50 ລ້ານ 50 ລ້ານມາເລີຍ, ເຫັນບໍ່? ຊິຢູ່ສ່ຳເກົ່າສ່ຳນີ້ ຖ້າວ່າບໍ່ໄດ້ດອກເບ້ຍ. ອັນນີ້ກໍຄືພະລັງຂອງດອກເບ້ຍທົບຕົ້ນ. ບັດນີ້ເຮົາຈະມາປ່ຽນເບິ່ງໜ້ອຍໜຶ່ງບັດນີ້, ເຮົາຈະປ່ຽນປີ. ທຳມະດາມັນລົງທຶນມັນຢ່າງໜ້ອຍຕ້ອງປະມານ 20 ປີ ຈຶ່ງເຫັນຜົນຫຼາຍ. 10 ປີນີ້ເຫັນຜົນໜ້ອຍ. ເຮົາຈະໃສ່ໄປເລີຍ 20 ປີ. ເຮົາຄິດໄລ່ເບິ່ງວ່າເງິນຂອງລາວ 50 ລ້ານ ໃສ່ໄປແລ້ວ ເອົາເງິນ 50 ລ້ານຂອງລາວຊື້ຫຸ້ນ Nvidia ແລ້ວປະໄວ້ 20 ປີ ວ່າ 20 ປີຜ່ານໄປເງິນຂອງລາວຈະມີຢູ່ເທົ່າໃດ? ເຮົາມາເບິ່ງນຳກັນ. ຈາກທີ່ເງິນຂອງລາວຜ່ານໄປ 10 ປີມີ 1,000 ລ້ານ, ບັດນີ້ຜ່ານໄປ 20 ປີເງິນຂອງລາວຈະມີຢູ່ 20,000 ລ້ານກີບ. ເປັນໄດ້ຈັ່ງໃດແບບນີ້? ຍ້ອນວ່າພະລັງຂອງດອກເບ້ຍທົບຕົ້ນທຸກຄົນ, ພະລັງຂອງດອກເບ້ຍທົບຕົ້ນ. ທຸກຄົນສັງເກດເບິ່ງເລີຍ, ແຕ່ລະປີ ແຕ່ລະປີສະສົມຜ່ານມາ ມັນເພີ່ມຂຶ້ນ ເພີ່ມຂຶ້ນ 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 ຈົນປີທີ 20 ນີ້ ເງິນຂອງລາວກໍຈະມີຢູ່ 20,000 ລ້ານ, ສ່ວນເງິນຕົວນີ້ກໍຈະມີຢູ່ 50 ລ້ານຄືເກົ່າ ຖ້າວ່າບໍ່ໄດ້ເຮັດຫຍັງ. ຈາກເງິນ 50 ລ້ານກາຍເປັນ 1,000 ລ້ານໄດ້ຍ້ອນຫຍັງ? ຍ້ອນພະລັງຂອງດອກເບ້ຍທົບຕົ້ນ ແລະ ໄລຍະເວລາຂອງການຊື້ ແລະ ກະຜົນຕອບແທນຂອງຫຸ້ນໂຕນັ້ນ. ສະນັ້ນ ພະລັງຂອງດອກເບ້ຍທົບຕົ້ນນີ້ແມ່ນເປັນສິ່ງມະຫັດສະຈັນຫຼາຍ. ໃຜທີ່ເຂົ້າໃຈເລື່ອງນີ້ກໍອາດຈະເຂົ້າໃຈເລື່ອງການເງິນໃນລະດັບໜຶ່ງ. ໂອເຄ, ເຮົາມາຄິດໄລ່ໃຫ້ເບິ່ງກໍປະມານນີ້. ໃຜທີ່ມີຄຳຖາມ ຫຼື ມີຄອມເມັນອີ່ຫຍັງ ມີຄວາມຮູ້ອີ່ຫຍັງມາແລກປ່ຽນກັນຢູ່ຄອມເມັນໄດ້. ເພາະວ່າຂ້ອຍເຮັດຄລິບອອກມານີ້ ຂ້ອຍບໍ່ໄດ້ຕ້ອງການຫຍັງ, ຂ້ອຍຕ້ອງການຢາກໃຫ້ໄວລຸ້ນລາວເຮົາເຂົ້າໃຈເລື່ອງການເງິນ, ເຂົ້າໃຈເລື່ອງການລົງທຶນ.